ສະບາຍດີພີ່ນ້ອງ ຜູ້ໃດທີ່ວ່າເປັນນິ້ວໂພກຍ່ຽວເນາະ ນິ້ວໂພກຍ່ຽວ ນິ້ວທໍ່ປັດສະວະ ທໍ່ຍ່ຽວຫັ້ນນະພີ່ນ້ອງ ໃຫ້ມາເບິ່ງເອົາວິທີນີ້ເດີ ວິທີດີ ມີປະໂຫຍດຕໍ່ສຸຂະພາບພີ່ນ້ອງເອີຍ ເລື່ອງສະໝຸນໄພເນາະ ບໍ່ຢາກໃຫ້ເຊື່ອ ແຕ່ຢາກໃຫ້ລອງເອົາພີ່ນ້ອງ ເພາະວ່າຂ້າພະເຈົ້າກະຮຽນຮູ້ສັບພະຄຸນເນາະ ຮຽນຮູ້ສັບພະຄຸນກ່ຽວກັບວິທີການໃຊ້ ວິທີການໃຊ້ ແລ້ວກະວິທີການກິນ ແລ້ວກະຕົວສະໝຸນໄພ ຮູ້ສັບພະຄຸນຂອງມັນ ແລ້ວຂ້າພະເຈົ້າກໍນຳມາສະເໜີເນາະ ນຳມາສະເໜີ ນຳມາເຜີຍແຜ່ໃຫ້ບັນດາພີ່ນ້ອງໄດ້ຮູ້ໄດ້ລອງໄປນຳກັນພີ່ນ້ອງເອີຍເນາະ ຜູ້ທີ່ວ່າເປັນມັນກະທໍລະມານເດ້ ນິ້ວໂພກຍ່ຽວ ນິ້ວທໍ່ປັດສະວະຫັ້ນນະເນາະພີ່ນ້ອງ ມັນເຈັບ ມັນແສບພີ່ນ້ອງ ເວລາເຮົາໄປຍ່ຽວໄປເບົາຫັ້ນນະ ເພາະສະນັ້ນແລ້ວກະຕິດຕາມໄປເນາະ ແລ້ວມາເບິ່ງນຳກັນເນາະ ວ່າມັນມີຫຍັງແດ່ທີ່ວ່າຂ້າພະເຈົ້າຊິບອກ ຂ້າພະເຈົ້າຊິພາເຮັດເນາະ ພາເຮັດພາກິນເນາະ ເພາະວ່າວິທີນີ້ມັນໄດ້ຜົນພີ່ນ້ອງເອີຍ ສູດເຖົ້າແກ່ບູຮານເຮົາ ພູມປັນຍາຊາວບ້ານເຂົາເຈົ້າເຮັດມາແຕ່ກີ້ພຸ້ນແຫຼະພີ່ນ້ອງ ແນວໃດກໍໃຫ້ຈື່ໃຫ້ຈຳເອົາເນາະ ແລ້ວກໍໄປປະຕິບັດ ມັນກໍມີຫຼາຍຢ່າງພີ່ນ້ອງ ຖ້າວ່າໂຕໜຶ່ງບໍ່ດີ ເຮົາກໍເຮັດໂຕໜຶ່ງເນາະ ມັນກໍມີຫຼາຍອັນພີ່ນ້ອງ ເພາະວ່າມັນຂຶ້ນກັບທາດຂອງຄົນເດ້ເນາະ ຂ້າພະເຈົ້າກໍບອກຫຼາຍເທື່ອແລ້ວພີ່ນ້ອງ ຄັນທາດຂອງເຮົາມັນຖືກກັບສະໝຸນໄພໂຕນີ້ພີ່ນ້ອງ ກິນເທື່ອດຽວມັນກໍດີເນາະ ກິນປະມານ 3-4 ມື້ນີ້ມັນກໍດີ ຄັນຖ້າວ່າທາດຂອງເຮົາຫາກບໍ່ຖືກແລ້ວ ເຮົາກໍໄດ້ລອງໂຕໃໝ່ພີ່ນ້ອງ ມັນກໍມີຫຼາຍຢ່າງຫຼາຍອັນທີ່ວ່າຂ້າພະເຈົ້າໄດ້ແນະນຳໄປເນາະ ແລ້ວກໍພາກັນເຮັດກັນໃຊ້ກັນລອງເບິ່ງພີ່ນ້ອງ ເອົາ ນີ້ມາເບິ່ງນຳກັນເນາະພີ່ນ້ອງ ອັນນີ້ແມ່ນນ້ຳຈັນເດີພີ່ນ້ອງເດີ ນ້ຳຈັນ ນ້ຳຕາຜີເຜດພີ່ນ້ອງເອີຍ ນ້ຳຕາຜີເຜດເດີ ປະມານສ່ຳນີ້ພີ່ນ້ອງ ຈອກນ້ອຍສ່ຳນີ້ເນາະ ແລ້ວເຮົາກະມີໝາກນາວ ໝາກນາວໜຶ່ງໜ່ວຍພີ່ນ້ອງ ໜຶ່ງໜ່ວຍ ໃຫ້ເອົາໝາກນາວໜຶ່ງໜ່ວຍກັບນ້ຳຈັນ ນ້ຳຕາຜີເຜດນີ້ແຫຼະ ສ່ຳນີ້ພີ່ນ້ອງ ແລ້ວມາບີບ ຜ່າໝາກນາວນີ້ບີບໃສ່ພີ່ນ້ອງ ໃສ່ໝົດໜ່ວຍເລີຍເດີ ຜ່າໝາກນາວແລ້ວເຮົາບີບ ບີບລົງໃສ່ໃຫ້ມັນໝົດໜ່ວຍພີ່ນ້ອງ ໃສ່ໝົດໜ່ວຍນີ້ເລີຍ ແລ້ວເອົາມາກິນ ກິນມື້ແລງພີ່ນ້ອງ ກິນມື້ແລງກ່ອນນອນ ປະມານອາທິດໜຶ່ງ ປະມານອາທິດໜຶ່ງ ນິ້ວຫຼຸດພີ່ນ້ອງເອີຍ ບໍ່ຢາກໃຫ້ເຊື່ອເດີ ແຕ່ວ່າຢາກໃຫ້ລອງເນາະ ເພາະວ່າຂ້າພະເຈົ້າກະນຳສິ່ງດີໆ ມີປະໂຫຍດມາແນະນຳໃຫ້ບັນດາພີ່ນ້ອງໄດ້ຮູ້ໄດ້ລອງໄປແຫຼະ ອັນໃດດີຂ້າພະເຈົ້າກໍມາເຜີຍແຜ່ໃຫ້ພີ່ນ້ອງ ເອົາ ເປັນແນວໃດກໍເຮັດກໍລອງເບິ່ງເດີພີ່ນ້ອງເດີ ແນວດີມີປະໂຫຍດນີ້ຢາກໃຫ້ລອງພີ່ນ້ອງ ຢາກໃຫ້ຮູ້ດ້ວຍຕົນເອງ ເອົາ ຄລິບນີ້ກໍເທົ່ານີ້ເດີພີ່ນ້ອງ ເອົາໄວ້ຄລິບໜ້າຄ່ອຍມາພົບມາພໍ້ກັນຕື່ມເນາະ.